ບິ່ງກໍຮູ້. ເອົາ ເອົາຊະພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາຫານ້ອງເພິ່ນກໍເປັນຫ່ວງຢູ່ຫັ້ນແຫຼະພີ່ນ້ອງ ແຕ່ເຮົາກະບໍ່ແມ່ນວ່າບໍ່ເບິ່ງເດ້ພີ່ນ້ອງ ກໍເບິ່ງແບບຫ່າງໆ ເພາະວ່ານ້ອງເພິ່ນ ເວົ້າຕາມຕົງເລີຍແຫຼະ ເພິ່ນດື້ ບໍ່ຟັງຄວາມ ກໍເລີຍຢາກໃຫ້ນ້ອງເພິ່ນປັບປຸງຕົວເອງ. ແມ່ບຸນທະວີ ຈະມາຕໍ່ແລ້ວມື້ນີ້ ຢ່າເພິ່ນ ໃຫ້ເພິ່ນໄປໂລດ ດື້ຫັ້ນນະນ້ອງ ວ່າຄືເຫັນນີ້ແຫຼະ ບຸນທະວີຜູ້ເປັນອ້າຍຫັ້ນກະມີແຕ່ໄປຫຼິ້ນ ຄືສາຍຟ້າກໍຢູ່ເຮືອນກໍ ຄັນຍັງບໍ່ມີຢູທູບເບີເຂົ້າມາເລີຍ ນີ້ກໍເລີຍກໍບໍ່ມີແບບ ເຊື່ອໄດ້ພີ່ນ້ອງ ແບບຫາຢູ່ຫາກິນກະຍາກ. ແມ່ນ. ເຮົາບໍ່ມີເງິນມີຄຳກໍບໍ່ຮູ້ເຮົາຊິເຮັດແນວໃດ. ມີເງິນຕິດໂຕ 400 ບໍ່ຕອນນີ້? ອ້າວ ໂອ້ ອ້າໂຕ ໂພດວ່າບໍ່ແດດບໍ່ເນາະ ໄປໃສເດ້ນະ ພຸ້ນນະ ພີ່ນ້ອງເອີຍ ໂອ້ຍ ບໍ່ແດດບໍ່? ຈ່ອຍແຮງອີ່ຫຼີເດ້ນີ້ເນາະ ຜູ້ແນມໄກໆກໍຍັງແບບ ໂອ້ຍ ສາຍຟ້າເອີຍເນາະ. ເອົາ ພີ່ນ້ອງເອີຍ ມາບາດນີ້ກໍແປກຫູແປກຕາແດ່ພີ່ນ້ອງເນາະ ເພິ່ນເລີ່ມໄຖນາເຮັດນາແລ້ວບໍ່ ອັນນີ້ຄືວ່າແນວໃດພີ່ນ້ອງເນາະ. ໂອ້ ອັນນີ້ກໍເລີ່ມໄຖຫຸດໄຖຫຍັງແລ້ວບໍ່ພີ່ນ້ອງເອີຍ. ເທີ ເອົາ ເອົາ ຄືວ່າມື້ນີ້ທາງນ້ອງບັດໄຊກໍໄດ້ເດີນທາງຂຶ້ນມາຫາທາງນ້ອງສາຍຟ້າເພິ່ນກ່ອນເນາະ ບໍ່ໄດ້ຂຶ້ນມາ ໂອ້ ເປັນເວລາຫຼາຍມື້ຫຼາຍວັນເຕີບພີ່ນ້ອງເນາະ ປະມານທິດພຸ້ນລະພີ່ນ້ອງເນາະ. ອ້າວ ໂອ້ ເພເບິດແລ້ວລົດນະ. ມື້ນີ້ຂຶ້ນມາຢ້ຽມຢາມເບິ່ງຈອບເບິ່ງເຮືອນເບິ່ງຊານກ່ອນເນາະ ເບິ່ງແມວເບິ່ງໝາກ່ອນເປັນຈັ່ງໃດ. ເທີ ຟ້າເພິ່ນ ໂອ້ ໃສ່ເສື້ອເນາະ ໄປຖີບໝຸ່ນມັນໄປຈັກນະ. ສະບາຍດີເດີ ສະບາຍດີເດີ. ເອົາ ບໍ່ໃຊ່ໝາກດິບນະ. ເຮີ້ຍ ແລ້ວຈະລືມບອກເຂົາ. ໂອ້ຍ ວ່າຈະກິນໝາກດິບ ກິນສົ້ມ. ຈະລືມບອກເຂົາ. ຈະລືມບອກເຂົາ. ໂອ້ໂຫ ເດ້ ວ່າເຈັບດຳ ດຳ ນີ້ຕົວດີ ບໍ່ດຳ. ອ້າວ ແມ່ນີ້ຕົວດີ ຕົວນີ້ດີ ມາຕົວນີ້ດີ. ໄປໃສສາຍຟ້ານີ້ ປ້າບໍ? ເຈົ້າມາໄຖນາ. ອ້າວ ແມ່ ແມ່ ປ້າເຈົ້າບໍ? ໄປໃສ? ເອົາມາໄຖນາ ມາໄຖນາໃຫ້. ອ້າວ ໄປກິນ ຈ່ອຍແຮງອີ່ຫຼີໂຕນີ້ເນາະ. ປ້າ ທັງຈ່ອຍທັງແຫຼ ອັນດຽວກັນກັບອ້າຍເລີຍ. ບໍ່ຕ່າງຫຍັງກັນເນາະ. ເທີ ຜູ້ບ່າວນ້ອຍກິນໝາກມ່ວງ. ແຕ່ເພິ່ນເຮັດ ເພິ່ນອັນຢອດເອົາບໍ່ນີ້? ຄືວ່າແນວໃດ? ຢອດ. ແຕ່ວ່າເປັນຄົນໄທບໍ່ນາງ? ບໍ່. ເອົາ ບໍ່ແມ່ນລຸງບໍ່ແມ່ນປ້າບໍ່? ເພິ່ນມາເຮັດໃຫ້ຊື່ບໍ່? ບໍ່ ອ້າຍ ບໍ່ໄດ້ເປັນພີ່ນ້ອງກັນກັບສາຍຟ້າບໍ່? ອໍ ເພິ່ນວ່າເປັນພີ່ນ້ອງກັນ. ເອົາ ຄືອັນນັ້ນຊະ ຄືໄດ້ມາເຮັດນານ້ອງເພິ່ນຊະ? ແມ່ເພິ່ນຈ້າງ. ແມ່ເພິ່ນຈ້າງ ເພິ່ນຈ້າງໃຫ້ມາຢອດໃຫ້. ວ່າຢູ່ ງົງທາງນີ້ກໍໄດ້. ແມ່ນ. ຄືວ່າ ອ້າວ ບໍ່ແມ່ນພີ່ນ້ອງເພິ່ນ ຄືມາເຮັດນັ້ນຊັ້ນນະ ຄືວ່າຊິມາໃຈດີແທ້ ມາເຮັດໃຫ້ສາຍຟ້າ. ບໍ່ຢາກເຂົ້າກ້ອງ. ໂດຍ. ເພິ່ນຈ້າງເທົ່າໃດນີ້ອ້າຍ? 1,500. ໂອ້ ນ້ຳມັນຕ່າງຫາກ. ນ້ຳມັນລົດຊິເອົາເທື່ອໜຶ່ງເລີຍ. ສະເພາະຄ່າແຮງຄ່າລົດຫັ້ນ 1,500 ບໍ່? ໂອ້ ຈັກມື້ແລ້ວນີ້? ມື້ດຽວ. ຫາກະມາມື້ນີ້. ຄືວ່າຫາກະເລີ່ມເນາະ. ໄຮ່ນີ້ກະໄຖບໍ່ສາຍຟ້າ? ໂດຍ. ໄຮ່ນີ້ກະເຮັດບໍ່? ໂດຍ. ເຮັດທຸກໄຮ່ບໍ່ນ້ອງ? ໂດຍ. ເຂົ້າເຈົ້າເດ້ຊະ? ຮະ? ເຂົ້າເອົາມາໃສ? ໃນເຮືອນນະ. ເຂົ້າ ເປັນຫຍັງຄືສຽງປ່ຽນ? ເປັນໄຂ້. ເປັນໄຂ້? ໂດຍ. ອ້າວ ມີຢາກິນຢູ່ບໍ່? ມີ. ເປັນໄຂ້ຈັກມື້ແລ້ວ? ເປັນແຕ່ມື້ວານນີ້. ສຽງເປັນແຫບແມ່ນບໍ່? ເປັນແຕ່ມື້ວານ ແມ່ນເປັນຫຼາຍມື້ແລ້ວບໍ່? ເປັນວານນີ້. ເປັນຫວັດບໍ່? ໂດຍ. ລົມແຮງເດ້ບັດນີ້. ເປັນໄຂ້ ໄປຕາກແດດ ລະວັງເດີ. ໂດຍ. ໃສ່ຕື່ມໄດ໋. ໃສອ້າຍ ຈະໄປໃສອ້າຍ? ເຮົາກໍບໍ່ຮູ້ນຳເພິ່ນ ເພິ່ນມາແຫຼະ ເພິ່ນມາ ເພິ່ນໄປຢູ່ໃນ ມາແລ້ວໄປຢູ່ໃນຫ້ອງ. ແລ້ວເຮົາໄປເບິ່ງຢູ່ໃນຫ້ອງແລ້ວເພິ່ນບໍ່ເຫັນ ຢ້ານໄປເຮືອນຫຼັງນັ້ນບໍ່ ໄປສາກແບັດບໍ່ ຢ້ານແບັດເບິດແລ້ວ. ບໍ່ສະບາຍຕິ? ໄຂ້ຈັກສອງມື້ ແຕ່ວານນີ້ບໍ່? ສອງມື້ເນາະ. ກິນຢູ່ກິນຢາແລ້ວບໍ່? ກິນແລ້ວ. ເຂົ້າໄດ້ກິນແລ້ວ? ກິນແລ້ວ. ໃຜເອົາຢາມາໃຫ້? ຊື້ໄວ້. ເອີ ຊື້ໄວ້ຮະ. ກິນເປັນຢູ່ບໍ່ຢານະ? ເປັນ. ບໍ່ໄດ້ແຄະຢາຕິເນາະ? ບໍ່. ຈະກິນຢາຫຍັງ? ຢານ້ຳ ຫຼືຢາເມັດ? ບ່າວນ້ອງພາໄປຊື້. ແມ່ນະ ບໍ່ວ່າງ ລະຫວ່າງມາຫາ ລາວພາໄປຊື້. ເອີ ມີຄົນເຂົ້າມາຫາຢູ່ບໍ່ຊ່ວງນີ້? ບໍ່ມີປານໃດ. ຄິດຮອດບໍ່ເອື້ອຍກັບອ້າຍ? ຄິດຮອດ. ແມ່ນບໍ່? ເອີ ບໍ່ໄດ້ເຫັນຈັກດົນແລ້ວ. ເອີຍ ຫາກະເຫັນຢູ່ເຮືອນນ້ອງນ້ອຍມື້ນັ້ນ. ເຫັນໃນ ເອີ ແມ່ນແຫຼະ ເຮົາໄດ້ໄປເລີຍ. ເຈົ້າຄື ໃສບຸນມີເດ້ ໃສຢູ່ເຮືອນນີ້ບໍ່ ບຸນມີນະ? ເຫັນຢູ່ມື້ເຊົ້ານີ້ ເຫັນວ່າ ເຫັນລາວມາແລ້ວ ເຫັນລາວມາໄຖນາແລ້ວເພິ່ນໜີເລີຍ ບຸນມີກະ ຢ້ານສຽງລົດໄຖນາບໍ່? ເອີ ກໍບໍ່ຮູ້ ແລ້ວເພິ່ນບໍ່ເຫັນ. ຄິດຮອດຢູ່ໄດ໋ບຸນມີນີ້ ບໍ່ເຫັນອອກມາຫາ ເຫັນແຕ່ບັກດຳຊ້ຳເນາະ. ເອີ ເພິ່ນມາອັນນັ້ນເນາະ ຮັບຈ້າງວ່າຊັ້ນຊະ. ໂດຍ. ຮັບຈ້າງອັນຢອດເຂົ້າ ຢອດນ້ຳເນາະ. ແມ່ເຈົ້າຈ້າງຕິ? ເອີ ຍັງຢູ່ບໍ່ ຂອງຢູ່ຂອງກິນນະ? ເຂົ້ານ້ຳຊ້ຳປາ. ໂດຍ. ຮະ? ໂດຍ. ເຊົ້ານີ້ກິນເຂົ້າກັບຫຍັງ? ຄືຕອນນີ້ ກິນຈັບໝໍນີ້. ກິນຈັບໝໍນີ້? ໂດຍ. ກິນກັບໝໍໄດ້. ຖາມວ່າກິນເຂົ້າກັບຫຍັງ ເພິ່ນກິນເຂົ້າກັບໝໍນີ້. ເຂົ້າກັບຫຍັງ? ນີ້ ເຂົ້າກັບໄຂ່. ໄຂ່ຫຍັງວະ? ເຂົາກໍບໍ່ ໄດ້ໝູ່ໃໝ່ແລ້ວບັດນີ້ບໍ່? ແລ້ວ ເຫງົາໆແລ້ວເພິ່ນ ພໍໄດ້ລົມພໍໄດ້ຫົວນຳກັນ. ຂອງກິນນະເບິດແລ້ວຕິ? ໄຂ່ຍັງ ຍັງແຕ່ໄຂ່. ໂດຍ. ຂະໜົມກໍເບິດແລ້ວ. ເບິດລະ. ໄຂ່ຮອດ ບໍ່ມີໃຜຊື້ເຂົ້າມາໃຫ້ແລ້ວບໍ່ຊ່ວງນີ້? ຮະ? ອົດແລ້ວເພິ່ນ ບັດນີ້ແຮງຈ່ອຍລົງ ຈ່ອຍລົງ ພີ່ນ້ອງເອີຍ. ມາໄຂ້ໃສ່ອີກບັດນີ້ ບໍ່ແຮງແລ້ວນະ. ບໍ່ເຫັນ ຕັ້ງແຕ່ມາຫາສາຍຟ້າ ຕັ້ງແຕ່ເຮັດເຮືອນຍັງບໍ່ເຄີຍເຫັນສາຍຟ້າໄຂ້ຈັກເທື່ອ ເທື່ອແລກເດ້ນີ້ບໍ່? ໂດຍ. ເລີ່ມອົດອາຫານແລ້ວ ເລີ່ມເປັນໄຂ້ເປັນໜາວແລ້ວເພິ່ນບາດ. ເອີ ກຶດໆ ກຶດໆ. ເອີ ແຕ່ກີ້ມາເຮັດເຮືອນໃຫ້ ແຕ່ກີ້ ຕັ້ງແຕ່ເຮືອນຍັງບໍ່ທັນແລ້ວ ຈົນເຮືອນແລ້ວ ຫາກໍເຫັນສາຍຟ້າໄຂ້ ພີ່ນ້ອງເອີຍເນາະ. ສຸຂະພາບຖືວ່າແຂງແຮງຢູ່ເຕີບໜຶ່ງຊະ ຫາກໍມາໄຂ້ຊ່ວງນີ້ເນາະ. ລະວັງເດ້ ໄຂ້ຈັກແມ່ພະຍາດເດ້ ຕີນກໍບໍ່ໃສ່ເກີບ ນ້ຳກໍບໍ່ອາບ. ອາບແລ້ວມື້ຄືນນີ້. ລະວັງແມ່ພະຍາດເດີ. ມື້ເຊົ້ານີ້ກໍຫຼິ້ນນຳກັນ ມື້ເຊົ້ານີ້ຫຼິ້ນຈັບນ້ຳ. ມືດຄືຢູ່ ສະບັບແສງສີນີ້ ເຮັດເປັນທາງພີ້ໄດ້ໄໝ? ເປັນທາງນີ້ ເອີ. ເອີ ແຈ່ວກ້ອຍ ເນາະ ບໍ່ເຫັນ ບໍ່ເຫັນ. ບໍ່ໄດ້ໄປຫາພໍ່ຊ່າງອີກບໍ່? ບໍ່ໄດ້ໄປ. ໃສ່ປະ ພາເຂົ້າໄປເຮືອນກໍໄດ້ປະ ເຂົ້າໄປໃນເຮືອນແດ່ປະ. ເຈົ້າເບິ່ງບຸນມີແດ່. ບຸນມີເພິ່ນຢູ່ເຮືອນຕິ? ອາຫານໝາອາຫານແມວໄດ້ຫຍັງຫຼາຍ? ເບິດ. ແລ້ວໄດ໋ ອາຫານບໍ່ມີກໍເບິດແລ້ວ. ອາຫານບຸນມີເພິ່ນເບິດແລ້ວ. ເບິ່ງເຮືອນຊານ ໂທ້ ບໍ່ໄດ້ມາເກືອບປາຍເນາະ. ມີຢູ່ໃນເຮືອນກໍບໍ່ໄດ້ຢູ່. ໃຊ້ຫ້ອງໂຕນະສະອາດບໍ່? ເດ້ ໃຊ້ບຸນມີຢູ່ ຢູ່ບໍ່? ບໍ່ຢູ່ເລີຍ ບໍ່ຢູ່. ໃຊ່ເລີຍ ຄືວ່າເຈັບຂາ ມັນເຊົາແລ້ວ ມັນເຈັບຂາ. ໂອ້ຍ ມື້ຄືນແລ່ນເຮົາຕຳມຸ້ງ ເຮົາເຈັບຂາມື້ຄືນນີ້. ສະແດງວ່າເຊົາແລ້ວຕິ. ຫາຍແລ້ວເນາະ. ວ່ານອນກະດຳຄະລຶກ. ເອົາ ອັນນີ້ເປັນສີດຳເດ້. ຂາດເບິດແລ້ວມຸ້ງກໍເນາະ. ແມວຈອກ ມຸ້ງໝອນກໍຂາດເບິດແລ້ວ. ບັກບຸນມີມັນແລ່ນ ມັນຊອບ ມັນແລ່ນມາໄວໆ ແລ້ວມັນກໍຊິໂດດ. ໂດດເກາະມຸ້ງເລີຍເນາະ ມຸ້ງເປັນຮູຈົນປ່ອງຈິແປງດຽວ. ແມວໂດດ ແມວຂູດນີ້ແຫຼະ ເລັບແມວມັກຍາວອີກເດ້ພີ່ນ້ອງເອີຍ. ບໍ່ຢູ່ແລ້ວຕິ. ຄິດຮອດເດ້ ລາວບຸນມີບໍ່ຢູ່. ເປັນຈັ່ງໃດເດ້? ອາຫານມັນຍັງຢູ່ບໍ່? ເບິດແລ້ວໃດ. ເບິດແລ້ວ. ເອົາມາພຽງສາງຍັງເຫຼືອສີ່ຊອງ ເອົາມາ. ໃຊ້ພາໄປເບິ່ງແດ່ໄປ. ອາຫານເມັດກໍເບິດແລ້ວ. ເບິດເລີຍ. ອາຫານຊອງກໍເບິດແລ້ວ. ເບິດແລ້ວ ບໍ່ມີອາຫານຫຍັງໃຫ້ມັນກິນເລີຍ. ອາຫານຄົນກໍເບິດ. ຍັງອາຫານຄົນ ຍັງເຫຼືອແຕ່ອາຫານແມວ. ໃຊ້ອາຫານແມວເບິດແລ້ວ. ອາຫານແມວເບິດແລ້ວ. ກ້ຽງຮຽບຮ້ອຍເນາະ. ອາຫານຄົນຍັງ ແຕ່ກ່ອງ ເປົ່າ ເບິດ. ນີ້ກໍບໍ່ມີ. ຫຶ? ໃນຫ້ອງບຸນທະວີເດ້. ຢູ່ຢູ່ບໍ່? ບໍ່ຢູ່ແມວຄ່ະ. ປ້າໂທ້ ຫ້ອງຜູ້ບ່າວເຮົາເນາະ. ເອີຍ ເຈົ້າຍັງບໍ່ທັນໄດ້ກວາດທັງກ້ອງ ທັນໄດ້ກວາດທັງກ້ອງ ບໍ່ໄດ້ເຈົ້າເບິ່ງເລີຍ. ແມ່ນ ຫ້ອງຜູ້ບ່າວ ຫ້ອງຂ້ອຍ. ມີຫຍັງຄືມີຮອດອັນ ມີດຮອດງ່າວະນີ້ ໄປທາງມັນຫຍ້າບໍ່? ເອີ ມີດມາຕໍ່ໄດ້ນີ້ ມີດມາຕໍ່ເບິດ. ມີດມາຕໍ່ເບິດ ເອົາມາຫຍັງນີ້ ໄປທາງຫຍ້າ. ໂອ້ ເອົາກະ ທາງຫຍ້າບໍ່ ເລີ່ມແລ້ວມີດແນວອື່ນຕິ. ທາງຫຍ້າຄືເອົາໄປຕີໄປຟັນກັນ. ເຮົາກໍບໍ່ຮູ້ເພິ່ນເດ້. ເອີ ລະມັດລະວັງເດີ ເຈົ້າຢູ່ຫັ້ນເດີ. ຢູ່ເຮືອນຢູ່ຊານນະ ຕຳຫຼວດຈັບໄດ້ ບຸນເຮັດມີດອັນນີ້ນີ້. ແມ່ນ. ຢ່າເອົາມາໄວ້ເຮືອນແມ່ ຄັນບໍ່ແມ່ນຂອງເຮົາເອງນະ. ເອົາໄປໄວ້ ບອກບຸນທະວີແດ່ເດີ. ບໍ່ຕ້ອງເອົາມາໄວ້ເຮືອນດອກ ເພາະວ່າຕຳຫຼວດຈັບໄດ້ ເພິ່ນເຫັນມີດນີ້. ເປັນຫຍັງມາຍາກເດ້. ນີ້ ຫ້ອງກໍໂພດໂພ ບໍ່ໄດ້ມ້ຽນບໍ່ໄດ້ປັດອີ່ຫຼີເນາະ. ຕານ ມັນກໍແທ້. ໄປຫາຮັບຈ້າງຫຍັງບໍ່? ອ້າຍເຄີຍເຫັນເພິ່ນໄປຫາພໍ່ສ້າງບໍ່ວານນີ້? ແທ້ ບຸນທະວີນະ. ແມ່ນບໍ່? ບໍ່ແມ່ນ ບໍ່ແມ່ນຕິເພິ່ນ ແມ່ນບໍ່ ເພິ່ນໄປຫາພໍ່ສ້າງ ເຮົາກໍບໍ່ຮູ້. ໄປເອົາໄປເອົາໄປຮອດປະ. ຈີຫິວ. ຫ້ອງກໍຮົກເຫື່ອແຮງ ພີ່ນ້ອງເອີຍ. ໄອ້ບີກໍບໍ່ໄດ້ຂຶ້ນມາຫາເລີຍບໍ່ດຽວນີ້? ບໍ່ ໂອ້ຍ ບີບໍ່ໄດ້ຂຶ້ນມາຫາ. ນັ່ງຫັ້ນກໍໄດ້. ເອີ ລາວຂຶ້ນມາຢູ່. ຮະ? ເອົາມື້ ລາວບໍ່ໄດ້ຂຶ້ນມາເລີຍ. ບໍ່ໄດ້ຂຶ້ນມາເລີຍ. ຈັກລາວໄປໃສ? ເອີ ລາວມາເລີຍ. ຕິດຕໍ່ຫາລາວບໍ່ໄດ້ແລ້ວເນາະ. ເອີ ໂທລະສັບມັນເປັນແນວໃດ? ຍັງບໍ່ທັນໄດ້ໄປແປງ. ອ້າວ ຄືບໍ່ໄປແປງ? ບໍ່ມີລົດພາໃຜໄປ ບໍ່ມີໃຜພາໄປ. ໃຊ້ໂທລະສັບເຈົ້າຢູ່ໃສຊະ? ຢູ່ຮ້ານ. ຢູ່ຮ້ານໃດ? ເຮົາກໍເລີຍ ຮ້ານເພິ່ນ ບໍ່? ໂດຍ. ໄປປະໄວ້ທີ່ ບໍ່ແມ່ນເພິ່ນເອົາໄປຂາຍເບິດແລ້ວບໍ່? ຍັງບໍ່ໄດ້ແປງເລີຍ. ໂດຍ ມື້ນັ້ນເຮົາໄປແລ້ວຮ້ານເພິ່ນປິດ ເຮົາຢູ່ຮ້ານເພິ່ນ. ເງິນນະພໍແລ້ວບໍ່? 400 ແມ່ຝາກມາໃຫ້. ແມ່ຝາກມາ 400. ໂດຍ. ໄດ້ເງິນຢູ່ນຳໃຜ? ຢູ່ນຳເຮົາ. ຢູ່ນຳເຈົ້າເອງ. ໂດຍ. ບໍ່ ລວມທັງຂອງອ້າຍນຳໃຫ້ນຳບໍ່? ບໍ່ ຢູ່ເງິນບຸນທະວີເພິ່ນ ເອົາເທົ່າໃດວະ? ເງິນຕໍ່ໃຫ້ໃຫ້ເບິດແລ້ວ. ຊື້ຂະໜົມ ຈັບຊື້ນົມມາກິນຫຼິ້ນ. ມາກິນຫຼິ້ນເບິດແລ້ວ. ໃຫ້ນົມກິນ. ເງິນ 400 ໃຫ້ແປງຊັບໄດ້ບໍ່ບາດນີ້? ເຮົາກໍບໍ່ຄືກັນ. ເພິ່ນບອກວ່າເທົ່າໃດຊະ ຈື່ບໍ່? ບໍ່. 450,000 ວ່າແປງໂທລະສັບ. ໂດຍ 450,000. ແປງ ເງິນນຳເຈົ້າຕອນນີ້ມີເທົ່າໃດ? ມີແຕ່ 400. ມີແຕ່ 400 ບາດ. ໂດຍ. ມັນກໍບໍ່ໄດ້ຄືເກົ່າແລ້ວ. 400 200,000 ປາຍບໍ່? ແມ່ນ. 200,000. 200,000. ເອົາເງິນໄປຊື້ກິນເບິດ ບໍ່ຫຼິ້ນກໍຢ່າເນາະ. ຢາກຫຼິ້ນຢູ່ບໍ່? ຄິດຮອດມັນຢູ່ບໍ່? ເອີຍ. ບໍ່ຫຼິ້ນກໍຢ່າ ຍັງນ້ອຍຢູ່ ມັນຍັງບໍ່ເປືອງບັດເຕີມເງິນ. ແປງມາກໍບໍ່ມີເງິນເຕີມເນັດຄືເກົ່າ. ມີຢູ່. ເອົາມາແຕ່ໃສ? ເຕີມຫາ ຂອງເຮົາມັນໄດ້ແຕ່ 3 ມື້ ເຕີມ 10 ພັນກໍໄດ້ແຕ່ 3 ມື້. ຂອງເຮົາ ບໍ່ມີໂທລະສັບເຫງົາແລ້ວ ແມ່ໆຢູ່ເຮືອນເອີຍ. ບໍ່ ນີ້ບໍ່ຟັງຄວາມບໍ່ ເຊື່ອງ່າຍ. ອ້າຍບອກແລ້ວ ຊ່ວງຄົນມາຫາຫຼາຍນີ້ຕ້ອງເຮັດໃຈຂີ້ດື້ ໂຕຂີ້ດື້ແລ້ວບໍ່ມີໃຜມາຫາ ເຫັນບໍ່? ເຫັນແລ້ວບໍ່ລາຍມັນ ເຊື່ອແລ້ວ. ໄດ້. ຮະ? ຢ່າດື້ບັດນີ້ເດີ ເຮັດໂຕໃຫ້ໜ້າຮັກ ຄົນຈະແພງ. ຄັນເຮົາຂີ້ດື້ແລ້ວບໍ່ມີໃຜແພງ ບໍ່ຟັງຄວາມ. ບອກໃຫ້ອາບນ້ຳກໍບໍ່ອາບ. ອາບແລ້ວ. ປະຕູຫ້ອງນ້ຳແປງແລ້ວບໍ່ ໂຕມັນຫຼຸດນະ? ຍັງ. ຍັງ. ພໍ່ຊ່າງບໍ່ໄດ້ຂຶ້ນມາຫາເລີຍບໍ່? ບໍ່. ເອົາ ໃຊ່ລະເວົ້າວ່າມື້ໜ້າວ່າຊິຂຶ້ນມາ ບໍ່ໄດ້ຂຶ້ນມາເລີຍບໍ່? ບໍ່ເດ້. ອ້າວ ເວົ້າກັບແມ່ບີວ່າຊິຂຶ້ນມາພີ້ ລາວບໍ່ໄດ້ຂຶ້ນມາຕິ? ບໍ່. ວານຊືນນີ້ໃດ? ວານຊືນນີ້ ບໍ່ໄດ້ຂຶ້ນມາ. ຕັ້ງແຕ່ມື້ເຈົ້າກັບມາຢູ່ເຮືອນນີ້ ພໍ່ຊ່າງກໍບໍ່ໄດ້ມາເລີຍບໍ່? ໂດຍ. ເອີ ລາວເວົ້າຊື່ໆເນາະ ລາວເວົ້າກັບນ້ອງບັດໄຊກັບບາບີວ່າຊິໄປແປງອີ່ຫຍັງໃຫ້ເຈົ້າ. ອີ່ຫຍັງເກາະມັນຮົ່ວ? ຢູ່ຫຼັງຄາເຮືອນ. ຫຼັງຄາເຮືອນ. ຫຼັງຄາຮົ່ວບໍ່? ໂດຍ ຫ້ອງນ້ຳນະ. ຢາແນວໃນຫ້ອງນ້ຳຍັງບໍ່ໄດ້ຍ້າຍບໍ່ເນາະ? ໂດຍ. ມີແຕ່ຕິດກະໂຫຼເນາະ ຢາແນວຍັງບໍ່ໄດ້ຍ້າຍຊ້ຳ. ໂດຍ. ມື້ນັ້ນຫາ ອ້າຍກໍບອກໃຫ້ແລ້ວ. ມື້ນັ້ນນະ ອ້າຍບອກແລ້ວວ່າ ຄະແນນວ່າອັນນັ້ນແຫຼະ ໄປ ຍັງຈະຂຶ້ນໄປຫາສາຍຟ້າ ແລ້ວໄປຢາຢາແນວໃຫ້ເພິ່ນແດ່ເດີວ່າຊັ້ນ. ໂດຍ. ເພາະມັນດົນແຮງແລ້ວ ພຽງ 2 ເດືອນ 3 ເດືອນ ກວ່າບໍ່ຈັກ ກວ່າແລ້ວຂ້ອຍວ່າ. ນ້ອງບັດໄຊກໍບອກຢູ່ພີ່ນ້ອງເນາະ ເພິ່ນກະວ່າເພິ່ນຍັງບໍ່ວ່າງພີ່ນ້ອງເອີຍ. ຄັນເພິ່ນມີເວລາ ຄັນເພິ່ນມີໂອກາດໄດ້ຂຶ້ນມາ ເພິ່ນຊິມາຢາຍໃຫ້ວ່າຊັ້ນ. ເພາະວ່າຄັນເຮົາຊິປະລະເລີຍນີ້ກະບໍ່ເປັນເດ້ພີ່ນ້ອງເນາະ ເພາະວ່າເຮົາເຮັດແລ້ວ ເຮົາຮັບເງິນໄປແລ້ວ ກະຕ້ອງມາເຮັດໃຫ້ມັນແລ້ວແຫຼະ ແມ່ນ ພີ່ນ້ອງເນາະ. ຖ້າເອົາພໍ່ຊ່າງເພິ່ນເບິ່ງຢູ່ຫັ້ນນະ ເຮົາກະບໍ່ຢາກເວົ້າຫຍັງຫຼາຍພີ່ນ້ອງເນາະ ກະເພິ່ນກະໃຫຍ່ແລ້ວພີ່ນ້ອງເນາະ ກະເພິ່ນກະຄືຊິຮູ້ດີພີ່ນ້ອງເອີຍ. ເພິ່ນກະແຮ່ງເປັນລຸ້ນພໍ່ພຸ້ນພີ່ນ້ອງເນາະ ລຸ້ນພໍ່ເຖົ້ານ້ອງບັດໄຊພຸ້ນແຫຼະ. ເຮົາກໍສ່ຳພໍ່ຊາວເບວພຸ້ນເດ້ ລາວ 50 ປາຍ 50 ປາຍ ພໍ່ນ້ອງບັດໄຊຍັງມີແຕ່ 40 39 ໜຶ່ງ. ລຸ້ນອ້າຍພໍ່ອີກວ່າຊັ້ນຊະ. ຫ່າງກັນຫຼາຍປີເຕີບ. ແມ່ນ ຄັນວ່າໄດ້ຂຶ້ນມາກໍຢາກໃຫ້ມາຢາຍໃຫ້ມັນແລ້ວຊະເນາະ. ໂດຍ. ນ້ອງບັດໄຊກໍບອກຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຄືເວົ້າ ຄືວ່າມື້ນັ້ນເພິ່ນຊິຂຶ້ນມາໄດ໋ ຄືວ່າເພິ່ນວ່າ ທີແລກເພິ່ນເວົ້າກັບນ້ອງບັດໄຊວ່າ ມື້ທີ່ວ່າເພິ່ນເບີກເງິນໄປຫັ້ນແຫຼະ ເພິ່ນເວົ້າວ່າ ຂໍເບີກເງິນ 4,000 ບາດ ນ້ອງບັດໄຊກໍໃຫ້ພີ່ນ້ອງເນາະ. ໂດຍ. ເພາະວ່າຄິດໃສ່ວ່າງານມັນຊິແລ້ວແລ້ວພີ່ນ້ອງເນາະ ງານມັນກະຍັງເຫຼືອແຕ່ຕິດແຜ່ນເຊລາກັບຕິດແປ້ນລົມພີ່ນ້ອງ ເພິ່ນເບີກໄປເຄິ່ງໜຶ່ງວ່າຊັ້ນຊະ. ແລ້ວແຫຼະ ບັດນີ້ເບີກເງິນໄປ ນ້ອງບັດໄຊກໍນັ່ງຫຼິ້ນຢູ່ເຮືອນເພິ່ນຫັ້ນແຫຼະ ແລ້ວບາບີ້ລະຖາມອີກວ່າ ພໍ່ຊ່າງ ເຈົ້າຊິໄປຂຶ້ນໄປເຮືອນສາຍຟ້າຢູ່ບໍ່ ວ່າຊັ້ນ. ຊິຂຶ້ນໄປຢາຍ ອັນ ຊິຂຶ້ນໄປອີ່ຫຍັງ ຫຼັງຄາຮົ່ວຈັ່ງແຫຼະ ເພິ່ນລົມກັນນະ. ນ້ອງບັດໄຊບໍ່ຮູ້ເດ້ວ່າຫຼັງຄາເຮືອນສາຍຟ້າຮົ່ວເນາະ. ຮົ່ວຫຼາຍໝ່ອງບໍ່ສາຍຟ້າ? ສາມ ສາມໝ່ອງ. ໂດຍ ຫ້ອງຂອງເຮົາເອງ. ສະຫຼຸບມື້ນັ້ນຫາ ສົງໄສລາວບໍ່ໄດ້ໄປໃສເລີຍເນາະ. ໂດຍ ຢູ່ເຮັດເຮືອນຕົວເອງ. ໄອ້ບີລານີ້. ແມ່ນບໍ່? ແມ່ນ ເຮົາເບິ່ງກໍຮູ້. ເອົາຊະພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາຫານ້ອງເພິ່ນກໍເປັນຫ່ວງຢູ່ຫັ້ນແຫຼະພີ່ນ້ອງ ແຕ່ເຮົາກະບໍ່ແມ່ນວ່າບໍ່ເບິ່ງເດ້ພີ່ນ້ອງ ກໍເບິ່ງແບບຫ່າງໆ ເພາະວ່ານ້ອງເພິ່ນ ເວົ້າຕາມຕົງເລີຍແຫຼະ ເພິ່ນດື້ ບໍ່ຟັງຄວາມ ກໍເລີຍຢາກໃຫ້ນ້ອງເພິ່ນປັບປຸງຕົວເອງ. ແມ່ບຸນທະວີ ຈະມາຕໍ່ແລ້ວເບິ່ງນີ້. ຢ່າເພິ່ນ ໃຫ້ເພິ່ນໄປໂລດ. ຄືອ້າຍເວົ້າຫັ້ນແຫຼະ ຄັນຢາກດີກໍເຮັດເອົາເດີ. ຄັນຢາກເປັນຄົນຮູ້ ຢາກໃຫຍ່ມາຊິເປັນຄືອ້າຍບໍ່? ຄືຊິເປັນຄືໃຜ? ຈະເລືອກ ຮຽນເອົາແຫຼະ ແບບໃດມັນດີເຈົ້າເຮັດເອົາໂລດເດີ. ຮູ້ຢູ່ບໍ່ດີບໍ່ຊົ່ວ? ຮູ້ບໍ່? ຮະ? ອັນນີ້ບໍ່ແມ່ນວ່າອ້າຍຮ້າຍ ບໍ່ແມ່ນຫຍັງ ອ້າຍບອກໃຫ້ນຳ ສຸດແລ້ວແຕ່ເຈົ້າ ໃຫ້ເຈົ້າເລືອກເອົາເດີ. ຖາມວ່າຍັງນ້ອຍບໍ່ ກໍນ້ອຍກໍແມ່ນ ແຕ່ວ່າມັນກໍພໍຮູ້ຄວາມແລ້ວ ແບບວ່ານັ້ນນີ້ນະ ເຮືອນຊານກໍປັດນີ້ເດີ. ໂດຍ. ວ່າງໆກໍປັດ ອະນາໄມເຮືອນ ປ່ຽນແປງຕົວເອງ ເຂົ້າໃຈບໍ່? ດຽວອ້າຍຊິເບິ່ງ ຊອມເບິ່ງ ອ້າຍຊິຂຶ້ນມາຈອບເບິ່ງເດີ. ເມື່ອຍແຮງບໍ່ ໄຂ້? ເຈັບຫົວຢູ່ບໍ່ຕອນນີ້? ເປັນແນວໃດ ອາການເປັນແນວໃດ? ເອົາເປັນຫຍັງ ມັນຢາກຂີ້ມູກໄຫຼອອກ. ຢາກຂີ້ມູກ? ໂດຍ. ເປັນຫວັດ ເວົ້າງ່າຍໆກໍເນາະ. ໂດຍ. ເຈັບດີເອີຍ ເຈັບດີ. ເປັນຫວັດຕິ. ກາງຄ່ຳກາງຄືນໄດ້ຊະ ບໍ່ໄດ້ເມື່ອຍ ບໍ່ໄດ້ຫຍັງບໍ່? ບໍ່. ໂທລະສັບກໍບໍ່ມີເນາະ. ໂອ້ຍ ຄັນເປັນໄຂ້ເປັນຫຍັງມາ ກາງຄ່ຳກາງຄືນ ຈະເຮັດແນວໃດພີ່ນ້ອງ? ອ້າຍກໍບໍ່ຢູ່ ຄືນນີ້ບຸທະວີນອນນຳຢູ່ບໍ່? ໂອ້ຍ ບໍ່ໄດ້ຢູ່ ເພິ່ນໄປເຮືອນພໍ່ຊ່າງເດ້ ແມ່ນບໍ່? ຈະນອນຜູ້ດຽວບໍ່ຄືນ? ໂດຍ. ແມ່ໄດ້ຊະ ແມ່ບໍ່ໄດ້ໂທບໍ່ໄດ້ຫຍັງມາເລີຍບໍ່? ບໍ່ໄດ້ວ່າແນວໃດບໍ່? ເພິ່ນບໍ່ໄດ້ມາບໍ່? ເພິ່ນບໍ່ໄດ້ມາ. ຕິດຕໍ່ກັບແມ່ໄດ້ຢູ່ບໍ່? ໂທລະສັບ. ຈັກຊິວ່າແນວໃດພີ່ນ້ອງເອີຍ. ເຮືອນຊານຊິເຮັດໃຫ້ນີ້ແຫຼະເນາະ ກໍຄັນເປັນໄປໄດ້ກໍຢາກໃຫ້ມາຢູ່ນຳລູກຊະເອື້ອຍເນາະ. ມັນຄືນີ້ແຫຼະ ເຈັບເປັນລຸ້ນມາ ບໍ່ມີຄົນເບິ່ງ ບໍ່ມີຄົນແຍງ ຈັກໜ້ອຍຊິກິນແໜງຕົວເອງເນາະ. ສະພຸດ ມີແຕ່ວ່າຫາເງິນຫາຄຳ ກໍສຸດແລ້ວແຕ່ ອັນນີ້ກໍແນະນຳຊື່ໆຫັ້ນນະເນາະ ວ່າຄືເຫັນນີ້ແຫຼະ ບຸນທະວີຜູ້ເປັນອ້າຍຫັ້ນກະມີແຕ່ໄປຫຼິ້ນ ຄືສາຍຟ້າກໍຢູ່ເຮືອນ ກໍຄັນແມ່ນບໍ່ມີຢູທູບເບີເຂົ້າມາເລີຍ ນີ້ກໍເລີຍກໍບໍ່ມີແບບ ເຊື່ອໄດ້ພີ່ນ້ອງ ແບບຫາຢູ່ຫາກິນກະຍາກ. ແມ່ນ. ເຮົາບໍ່ມີເງິນມີຄຳກໍບໍ່ຮູ້ເຮົາຊິເຮັດແນວໃດ. ມີເງິນຕິດໂຕ 400 ບໍ່ຕອນນີ້? ເປັນເງິນບາດເລີຍບໍ່? ໂດຍ. ຖືວ່າຈະດີເດີ ຢ່າມັນເຫ່ຍເດີ. ໂດຍ. ຢ່າໃຫ້ໃຜຢືມເດີ. ໂດຍ. ເດ້ ແລ້ວກໍເປັນ ອັນນັ້ນມີໂທລະສັບ ເປັນຫັ້ນເປັນນີ້ ພໍໄດ້ອັນໂທຫາ ອັນມີເພິ່ນຫຼິ້ນລາຍກໍບໍ່ດີອີກ ພີ່ນ້ອງເນາະ ຄືຊ່ວງໜຶ່ງຕິດໂທລະສັບ ບຸນທະວີໄດ້ພີ່ນ້ອງ ສຽງລົດຊິ່ງໄປຊິ່ງມາຢູ່ ຍັງບໍ່ທັນຊັ້ນເລີຍນະ ສາວເບວ. ບິດເປັນບິດ ໄວກຳລັງລອງ ກຳລັງຄຶກຄະນອງ ກຳລັງຢາກຮຽນຮູ້. ໂດຍ. ເຂົ້າໂຕສີຫາຍັງຈັກສອບ? ເຂົ້ານະ ຍັງບໍ່ທັນໄດ້ສີ່ ສາມ ຍັງສາມສອບ. ໂດຍ ແລ້ວເຮັດເຂົ້າປຸ້ນສອບໜຶ່ງ. ຍັງສອງບັດນີ້. ໂດຍ. ຄືຊິເມື່ອຍແຮງ ເມື່ອຍຢູ່ນີ້ກະຢ່າຕາກແດດຫຼາຍເດີ. ໂດຍ. ພັກຜ່ອນຢູ່ຮົ່ມ. ໂອ້ຍ ຊິວ່າແນວໃດ? ເປັນນ້ອງເພິ່ນຢູ່ພີ່ນ້ອງ ເດັກນ້ອຍອີກຫັ້ນນະ ບໍ່ມີຜູ້ຢູ່ນຳອີກ. ອີຕົນກໍອີຕົນຢູ່ດອກ ແຕ່ວ່າມັນຂີ້ດື້ນີ້. ຄັນມັນບໍ່ຂີ້ດື້ກໍອີຕົນຢູ່. ໄດ້ຊະນ້ອງ. ຊ່ວງໜຶ່ງເພິ່ນຕິດໂທລະສັບແຮງ ແລ້ວເພິ່ນເລີ່ມແບບ ເວົ້າງ່າຍໆ ແບບຮູ້ນັ້ນຮູ້ນີ້ ແລ້ວມັນດື້. ແທ້ນີ້ບໍ່ມີໂທລະສັບຫຼິ້ນກໍເຫງົາ ເຫງົາບໍ່? ເງາະແງະແຖວນີ້. ເອີຍ ສາຍຕາເອີຍ. ໄປເບິ່ງຫ້ອງນ້ຳຫ້ອງໃນດູປະ. ມີແຕ່ວ່າບັດເຊົາໄຂ້ໄດ້ ມື້ວ່າງໆ ກໍມ້ຽນໃຫ້ເດີ ເຮືອນນຳເດີ. ໂດຍ. ມ້ຽນມື້ລະເລັກນ້ອຍກໍໄດ້ເດີ. ໂດຍ. ປັດມື້ລະນ້ອຍ ມື້ລະນັ້ນ. ກະໂຫຼໂຕນີ້ກໍຍັງບໍ່ໄດ້ຕິດເລີຍພີ່ນ້ອງເອີຍ. ຕິດຕັ້ງແຕ່ມື້ ນີ້ ຝາຫ້ອງນ້ຳນະ ຂອງແທ້ກວ່າເກົ່າ. ຝາຫ້ອງນ້ຳກະອາດຈັງປາ ໃສ່ອັນ ຢາແນວຄືເອົາໄປຖິ້ມແລ້ວນະ. ເກັບມາໄວ້ນີ້ ໃຜເອົາໄປຖິ້ມ? ເອົາເຂົ້າໄປໄວ້ໄດ້ພຸ້ນ ຖົງຢາແດງ. າຍແຕ່ຊິແມ່ນ ແລ້ວ ເຮັດກໍບໍ່ໄດ້ໃຊ້ຊຳນາຫ້ອງນ້ຳນີ້ເນາະ. ນ້ອງເພິ່ນກໍອາບນ້ຳກໍອາບຢູ່ພຸ້ນພີ່ນ້ອງເອີຍ ມີແຕ່ຫ້ອງຖ່າຍຫັ້ນແຫຼະ. ຫ້ອງຖ່າຍກໍບໍ່ມີໃຜກ້າເຂົ້າໄດ້ ປະຕູມັນຫຼຸດ. ແຕ່ວ່າກ້າເຂົ້າ ບໍ່ໄດ້ໃຊ້ ໄປເບິ່ງ ໄປເບິ່ງຫ້ອງຖ່າຍ. ໄດ້ໃຊ້ມັນຢູ່ບໍ່ເລີຍ? ບໍ່. ຫ້ອງນີ້ກໍບໍ່ໄດ້ໃຊ້ເລີຍ. ເປື້ອນແຮງ. ນີ້ຂອງແມ່ຫຼຸດອອກເລີຍ. ບໍ່ ເອົາເກັບໄປໄວ້ໃນຈຸດດີນີ້. ບໍ່ຕາກແດດ ບໍ່ຕາກແດດ ອີງໄວ້ຝາຫ້ອງນ້ຳນະ. ຍໍໄດ້ບໍ່? ໜັກບໍ່? ອີງຂຶ້ນ ອີງຂຶ້ນ ພຸ້ນເນາະ. ເອີ ເອົາໄວ້ທາງໃນຫ້ອງນ້ຳເລີຍ ເປັນຫຍັງອະ? ມັນກອບແຮງເລີຍ. ແປັບດຽວກໍແຕກປະຕູນີ້ ມັນບໍ່ໄດ້ທົນ. ກອບແຮງ ມັນກອບກໍເຮັດເປັນຂຽມໝູເລີຍ. ເອີ ຂຽມໝູ. ເຂົ້າໄວ້ໃນ. ແມວກໍບໍ່ຢູ່ເນາະ. ໄປ ໄປເບິ່ງຫ້ອງຄົວດູ ເປັນໄດຊະຫ້ອງຄົວຫາໄປ. ເກີບກໍບໍ່ໃສ່ ຍັງມີຢູ່ບໍ່ເກີບຫະ? ມີ ຂ້ອຍເຫັນຢູ່ກົກມະເຊາະນີ້ ສາມຄູ່. ເປີດປະຕູຫ້ອງນ້ຳລາວປະເທດ. ເອີ ຫ້ອງຄົວໄຄຂຶ້ນກວ່າເກົ່າ ແຕ່ວ່າໄຄກວ່າແຕ່ກີ້ຢູ່. ແຕ່ວ່າໝໍ້ແມ່ສັງກະລ້າງແດ່ເດີ ຊິເຮັດກິນຫັ້ນເດີ. ອັນນັ້ນນະໝໍ້ນ້ຳມັນ ທອດຊີ້ນ. ໄປ ມີແຕ່ວ່າເຊົາໄວໆເດີ ມື້ນີ້ອ້າຍບໍ່ໄດ້ມີຫຍັງມາຝາກເດ້. ກິນບໍ່ນ້ຳແດງ? ກິນ. ມັນຫວານເດ້ແຫຼະ ເຈົ້າຊິເປັນຫວັດຕື່ມໄດ໋. ມີແຕ່ນ້ຳແດງ. ເອົານ້ຳແດງເອົາໄວ້ ຊື້ຂະໜົມຫຼືຫຍັງມາຝາກຊ້ຳ. ເອົາໄປໄຫວ້ພະໄປ. ນ້ຳແດງ ພາກັນກິນເນາະ. ໂດຍ. ຈ້າ ມັນຊິເປັນໄຂ້ຕື່ມ ມັນຢູ່ຜູ້ດຽວແຮງ. ຊັບກໍບໍ່ມີ. ໂອ້ ຄືບໍ່ໄປຫາຢູ່ນຳປ້ານຳລຸງ ຢ້ານໄຂ້ຂຶ້ນແຮງກາງຄ່ຳກາງຄືນ. ເປັນຫຍັງ? ຫຶ? ບໍ່ເປັນຫຍັງ. ລາວໄດ້ເປັນຫຍັງ? ຫຼານອ້າຍກໍຍັງຕາຍຍ້ອນໄຂ້ນີ້ແຫຼະ ເວົ້າຕົງໆເລີຍ. ໄຂ້ຂຶ້ນແຮງ ເຈົ້າຢູ່ຜູ້ດຽວ ເຈົ້າຈັກຊິໄປເອີ້ນໃຜ ບັດມັນເມື່ອຍແຮງ ອັນຕະລາຍແທ້ເລີຍ. ມີແຕ່ວ່າຄັນນັ້ນກໍໄປຫາຢູ່ນຳປ້ານຳລຸງເດີ ໄປນອນເຮືອນປ້າເຮືອນລຸງ ບໍ່ນອນຜູ້ດຽວເດີ. ເຮືອນກໍລັອກໄວ້ເດີ ຄັນບຸນທະວີບໍ່ຢູ່. ໂດຍ. ບໍ່ຢາກໃຫ້ນອນຜູ້ດຽວປານໃດ. ໄປ ສູ້ໆ ສູ້ໆ. ເອີ ນະ ໄດ້. ຄືບໍ່ມ່ວນເບິ່ງຊົງ. ໄປ ໄປວຽກກ່ອນບັດນີ້ເດີ. ຊິໄປທາງໃດ? ແລະໄປເບິ່ງວຽກເບິ່ງງານເຮືອນ ເຮືອນນ້ອງນ້ອຍພຸ້ນແຫຼະເດີ. ໂດຍ. ເອົາໄວໆ ດຽວມື້ອື່ນເອື້ອຍຂຶ້ນມາຈອດໃໝ່. ໂດຍ. ໄປ ຍັງບໍ່ເຊົາ. ໄປ ສະບາຍດີເດີ ເດີ. ສະບາຍດີ. ມາໃໝ່. ໂອເຄ ໂອ້ຍ ເອົາ ໂອເຄ ສະພີ່ນ້ອງເນາະ ສຳລັບຄລິບນີ້ ທາງນ້ອງພັດໄຊກໍຊິຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນເນາະ. ກໍມາຢ້ຽມຢາມທາງນ້ອງຊາຍສາຍຟ້າເພິ່ນ ກໍຖືວ່າເພິ່ນ ແມ່ເພິ່ນຈ້າງເຮັດນາວ່າຊັ້ນ ຈ້າງໃຫ້ຄົນມາຢອດນາໃຫ້ ແລ້ວເພິ່ນມາຖ່າຍມື້ແລກພີ່ນ້ອງເນາະ. 1,500 ວ່າຊັ້ນ ລວມນ້ຳມູກນ້ຳມັນບໍ່ ເພິ່ນແນວໃດ ກໍບໍ່ເຂົ້າໃຈປານໃດພີ່ນ້ອງເອີຍ. ໄປ ມີແຕ່ວ່າສຳລັບຄລິບນີ້ເນາະ ທາງນ້ອງພັດໄຊກໍຕ້ອງຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ໂຊກໝານລ່ຳລວຍ. ໄປແລ້ວ ສະບາຍດີ.